ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກະມາທອດໄກ່ເນາະ ທອດໄກ່ກະຄືຊິໄດ້ເດ້ຕິ ປີ້ນໄປປີ້ນມາ ທອດໄກ່ກິນເຂົ້າແລງເນາະ ແລງວັນສຸກພໍ່ແມ່ພີ່ນ້ອງ ກະບໍ່ມີຫຍັງ ກະຈັບກ້ອງແດ່ ທອດໄປນຳແດ່ເນາະພໍ່ແມ່ພີ່ນ້ອງ ທອດໄກ່ມື້ນີ້ກະໄດ້ ໃຜຢາກທອດໄກ່ມາເດີ ຊິທອດໄກ່ກິນກັບຕຳບັກຫຸ່ງນີ້ພີ່ນ້ອງເອີຍ ຕຳເມື່ອວານ ຄິດແລ້ວຕຳກັບຕຳບັກຫຸ່ງ ມື້ນີ້ຊິກິນກັບຕຳບັກແຕງເນາະ ປ່ຽນໄປ ປ່ຽນກັບຕຳບັກແຕງຊະເນາະ ຕຳບັກແຕງແຊບໆ ພີ່ນ້ອງເອີຍ ທອດໄກ່ກະໄປຊື້ມາ ໄປຕະຫຼາດ ເຂົາເຈົ້າໃສ່ຖົງ ຖົງຟຣີເຊີ ເປັນວ່າຖົງນ້ຳແຂງ ໃສ່ຖົງແລ້ວເຂົາເຈົ້າເຂົ້າຕູ້ນ້ຳແຂງນີ້ ແລ້ວກະມາ ແລ້ວກະປະໃຫ້ມັນເປື່ອຍໜ້ອຍໜຶ່ງເນາະ ປະໃຫ້ມັນເປື່ອຍນ້ຳແຂງ ແລ້ວກະມາທອດກັນພີ່ນ້ອງເອີຍ ຄືຊິໄດ້ຕິ ພຸງຫຼອງແຫຼງເນາະ ມັນຟູຂຶ້ນຄືກະໄດ້ແລ້ວນີ້ ມັນເອົາໄວ້ຫຼາຍມັນກະຊິໄໝ້ໂພດເນາະພີ່ນ້ອງ ນີ້ກະຊີ້ອອກ ເອົາລົງມາໃສ່ຖ້ວຍເນາະ ຖ້ວຍບັກໃຫຍ່ ພຸງຫຼົງເລັງ ຄືຊິໄດ້ແລ້ວນີ້ ເອົາລະ ເອົາລະ ໄໝ້ຫຼາຍ ມັນຊິບໍ່ ອັນ ກິນບໍ່ແຊບ ນີ້ເນາະ ນ້ຳມັນກະຢາກສຽງດຳໜ້ອຍໜຶ່ງ ຫຼືວ່າແນວໃດນີ້ ກະໂອເຄຢູ່ແລ້ວລະ ນ້ຳມັນກະໄດ້ ໄຟມັນຢາກມືດໜ້ອຍໜຶ່ງ ເບິ່ງມັນຄືຢາກສຽງດຳເນາະ ນ້ຳມັນກະທອດກະໄດ້ສອງສາມເທື່ອແລ້ວເດ້ ນ້ຳມັນນີ້ ທອດປີກໄກ່ ກິນກັບຕຳໝາກແຕງເນາະ ເອົາໃສ່ນັ້ນໃຫ້ນຳເນາະ ຕຳໝາກແຕງໃສ່ກັບໝີ່ ໃສ່ກັບອັນຕຳໝີ່ເທົ່ານັ້ນພີ່ນ້ອງ ໂອ້ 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 ມັນແຕກ ໂອ້ ແຕກລະ ມັນແຕກໃສ່ພີ່ນ້ອງ ສຸກແລ້ວຕິ ສຸກແລ້ວກະຊິ ນີ້ເນາະ ຄຸກຄິງ ຄຸກຄິງລາວຄູດ ທອດປີກໄກ່ ຊຸບເປີຊິກເກັນວິງ ເອີ ຢຳມີ ຢຳມີ ບາດນີ້ກະຊິຄີບໂຕນີ້ເນາະ ໂຕນີ້ມາໃສ່ນີ້ ມັນກະຊິຈວດ ຈວດກັນແບບນີ້ ໃຜບໍ່ຮູ້ ຖາມເບິດແລ້ວກະຈັກ ມັນຈັກເບິດແລ້ວກະຈັກນີ້ ມັນກະບິດມາໃສ່ນີ້ ໃສ່ນີ້ ມັນບໍ່ຈວດກັນພີ່ນ້ອງເອີຍ ມັນຈັກເບິດແລ້ວນີ້ ນີ້ ໂຕນີ້ ໃສ່ນີ້ ນີ້ ໂຕນີ້ ນີ້ ໂຕນີ້ ນີ້ ໂຕນີ້ ລອງໃສ່ນີ້ພີ່ນ້ອງ ນີ້ກະຊິ ໄຟ ໂອ້ ໄຟອ່ອນລະ ໄຟກະຍັງໂຄດຍັງອ່ອນຢູ່ມັນ ວ່າ ໄຟກະຍັງມີໄຟຢູ່ເດ້ລະ ມາກິນທອດໄກ່ນະ ມາເດີ ມາຊື້ໄກ່ຊ່ອຍອ້າຍແດ່ ຊື້ໄກ່ຊ່ອຍອ້າຍໄປກິນກັບຕຳບັກຫຸ່ງກະໄດ້ເນາະ ກິນກັບຕຳບັກແຕງ ທອດອອກ ໂຕນີ້ສຸກແລ້ວ ໂຕນີ້ສຸກແລ້ວ ເອົາໄປກິນໄດ້ ຊື້ປີກໄກ່ຊ່ອຍອ້າຍແດ່ ກິນກັບຕຳບັກແຕງເນາະ ກິນໃຫ້ນອນມື້ແລງ ຫຼັບຕາສະບາຍ ເພິ່ນວ່າ ນອນຂວ້ຳນອນຫງາຍ ໂອ້ຍ ມັນຈຶ່ງຈະຫຼັບຄືເກົ່າ ເພາະວ່າກິນອີ່ມເນາະ ພໍ່ແມ່ພີ່ນ້ອງເນາະ ກິນອີ່ມແລ້ວກະກິນປີກໄກ່ກັບຕຳບັກແຕງເນາະ ອີ່ມ ນອນສະບາຍສະບາຍ ພໍ່ແມ່ພີ່ນ້ອງ ເອົາ ມື້ນີ້ກະເປັນວັນສຸກເນາະ ພໍ່ແມ່ພີ່ນ້ອງ ວັນສຸກ ວັນສຸກຄ່ຳແລ້ວ ພໍ່ແມ່ພີ່ນ້ອງ ເບິດມື້ແລ້ວ ຊິຄ່ຳແລ້ວ ນີ້ກະຊິມາທອດປີກໄກ່ກິນເນາະ ຕຳບັກແຕງ ກະທອດປີກໄກ່ ກະຖ່າຍແຕ່ປີກໄກ່ນີ້ ພໍ່ແມ່ພີ່ນ້ອງ ຕຳບັກແຕງມັນຍັງເທື່ອ ຢາກຕຳມັນຈັ່ງຊິຖ່າຍເບິ່ງ ແລ້ວກະມີຕົ້ນກີຫວດສາມຕົ້ນພີ່ນ້ອງ ຍາມໜາວນີ້ເອົາເຂົ້າໄວ້ໃນນະ ໄວ້ນອກມັນຕາຍ ມັນຖືກສະໂນພີ່ນ້ອງ ຕາຍແທ້ ຖືກສະໂນ ເພິ່ນເລີຍເອົາເຂົ້າໄວ້ໃນ ແລ້ວກະມີຜັກນາງເລີດນະ ຜັກນາງເລີດກະຕົ້ນນ້ອຍໆ ປູກພໍໄດ້ເບິ່ງພີ່ນ້ອງເອີຍ ນີ້ກະຕົ້ນດອກເສດຖີວ່າຊັ້ນ ນີ້ຕົ້ນສະໜີຈັນ ຕົ້ນສະໜີຈັນ ຕົ້ນຫວານ ວານເກັບ ເກັບແລ້ວຕົ້ມກິນເຊົ້ານະ. ເອົາ ມາເບິ່ງທອດປີກໄກ່ຕໍ່ກ່ອນພີ່ນ້ອງເອີຍ. ທອດປີກໄກ່ນີ້ກະໃກ້ຊິສຸກແລ້ວເນາະ ຖ້າຈັກນາທີບໍ 5 ນາທີນີ້ແຫຼະ ມັນນັ້ນແຫຼະເນາະ ໄຟມັນແຮງ. ແລ້ວກໍມັນກໍຊິມາທອດ ຫຼັງຈາກທອດອັນໄກ່ແລ້ວກໍຊິມາທອດປາແຫ້ງກັນເນາະ. ປາແຫ້ງໃນຖົງ ຖົງນີ້ກໍຊິຈັກແມ່ນຈັກດອນ 5 ດອນບໍ່ ຫຼື 10 ດອນ ເພິ່ນຊື້ນະ ຊື້ປາແຫ້ງມານຳເຂົາເຈົ້າ ຈັກແມ່ນຈັກດອນບໍ່ຮູ້ນຳເພິ່ນ. ເພິ່ນມາໃຫ້ທອດໃຫ້ກິນກໍຊິທອດ ເພິ່ນວ່າ ຫຼັງຈາກນັ້ນເນາະ ຫຼັງຈາກທອດໄກ່ແລ້ວເນາະ ພີ່ນ້ອງ. ເອົາ ບັດນີ້ກໍມາເບິ່ງທອດປີກໄກ່ ຖ່າຍເຂົ້າ ຖ່າຍໄປຖ່າຍມາ ທອດປີກໄກ່ ກິນກັບຕຳບັກແຕງມື້ແລງເນາະ ແລງວັນສຸກ. ຄິດວ່າຊິຊື້ພິດຊາມາກິນກັບທອດປີກໄກ່. ໂອ້ ພິດຊານີ້ກໍຄິດແລ້ວນີ້ກໍກິນແລ້ວ ເພິ່ນວ່າເນາະ ກິນຫຼາຍກໍຕຸ້ຍຂຶ້ນ ຕຸ້ຍຂຶ້ນ ກິນອາຫານອາເມລິກາ ມັນມີແຕ່ຊີສ ເພິ່ນວ່າ too much cheese, eat too much pizza, get fat, eat every week, get fat, you put too much cheese, cheese, pepperoni, mushroom, sausage. It's kinda cold. I'm coughing right now, you know. ມັນກໍແຕກຕັກຕັກຕັກແລ້ວ ພີ່ນ້ອງ ມັນກໍທອດປີກໄກ່ ມັນສຸກແລ້ວ ມັນສຸກ ມັນຢູ່ ມັນຊິປີ້ນ ມັນ ພີ່ນ້ອງ ມັນຂາເພິ່ນເວິ່ນຢູ່ເດ້ ມັນບໍ່ສຸກ ວ່າຊັ້ນ ພີ່ນ້ອງເອີຍ. ມັນຕ້ອງສຸກນະ ມັນບໍ່ສຸກປານໃດ ຫຼືວ່າອັນ ເອົາປີ້ນບໍ່ໄດ້ ຖ້າມັນສຸກ ອັນນັ້ນບໍ່ໄດ້ ເອົາບໍ່ໄດ້ເທື່ອ. ໂອ້ຍ ມັນໜາວ ອາກາດມີແຕ່ 30 ດີກຣີ 30 ດີກຣີ 30 ດີກຣີ ຢູ່ບ້ານເຮົາສະໝອງປະມານເທົ່າໃດ ແມ່ນລົບ 0 15 ເພິ່ນບໍ່ຈັກລະ ລົບ 30 ເພິ່ນບໍ່ຈັກລະ ເຢັນ ຂັບຢືນຢູ່ຕູ້ນ້ຳແຂງນີ້ ອອກມາທອດຢູ່ອັນ ຢູ່ພອກເນາະ ກໍມີຮູມີດອອກມາຢູ່ ມັນໜັກ ມັນໜັກ ມັນໜາວ ແຕ່ວ່າຄັນຜ້າກັ້ງ ເອົາໃສ່ຜ້າກັ້ງ ຜ້າຢາງສອງຊັ້ນໃສ່ ຜ້າຢາງໃສ່ທາງນອກອີກ ຍາມກໍໜາວ ເປັນພີ່ນ້ອງ. ອັນນີ້ກໍທຳມະດາເນາະ. ມາທອດໄກ່ຕໍ່ພີ່ນ້ອງເອີຍ ຊິປີ້ນໄປປີ້ນມາ ປີ້ນມາປີ້ນໄປນະ. ມາບັດນີ້ມາທອດປີກໄກ່ກັນເດີພໍ່ແມ່ພີ່ນ້ອງ ໄປກິນກັບຕຳໝາກແຕງມື້ແລງນີ້ແຫຼະ. ມື້ແລງວັນສຸກເຮົາມາກິນຕຳໝາກແຕງກັບປີ້ງໄກ່ ທອດປີກ ທອດໄກ່ ທອດໄກ່ນັ້ນແຊບອີ່ຫຼີ ເກືອບໃສ່ ໂອ້ຍ ໃສ່ເກືອພ້ອມ ໃສ່ນ້ຳປານຳ ໃຫ້ມັນເຄັມດີ ໃສ່ແປ້ງນົວອີກດ້ວຍ ນົວດ້ວຍອີ່ຫຼີ ໃສ່ພິກໄທພ້ອມ ໃຫ້ມັນຫອມ ອຳລຳ ກິນແລ້ວແຊບອຳລຳ ກິນກັບຕຳໝາກແຕງນັ້ນແຊບແທ້ອີ່ຫຼີ ອີ່ຫຼີເດີ ອີ່ຫຼີເດີ. ໂອ້ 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 ຮະ ມັນກໍສຸດ ມັນກໍສັ່ນນະ ອັນນີ້ກໍຊິຮ້ອງເພງຕໍ່ນະ ຮ້ອງເພງອັນ ຮ້ອງເພງຫຍັງເນາະ ເພງຈີບເບົາໆ ເພິ່ນວ່າ ຈີບເບົາໆເທົ່ານັ້ນ ນ້ອງຢ່າໃຫ້ນ້ອງ ໂອ້ ບັງເອີນ ອ້າຍຄິດຮອດຄິດເຊິ່ງ ຈີບມັນມີຄວາມໝາຍ ເພື່ອສອງຮັກເຮົາ ໂອ້ ມັນເຍົາ ຮັກເຈົ້າເທົ່າແລ້ວລະນາ ຈີບເບົາໆເທົ່ານັ້ນຄົນດີ ຈີບອ້າຍນີ້ ມີພຽງເທົ່ານັ້ນ ອ້າຍຈີບຮັກຈີບຊັງ. ຈີບເບົາໆເນາະ ອັນນີ້ກໍມາພິກປີ້ງໄກ່ຕໍ່ນະ ທອດໄກ່ຕໍ່ ເວົ້າຜິດເວົ້າຖືກ ທອດກັບບົກ ຫຼືວ່າປີ້ງນະ ມັນກໍເວົ້າບໍ່ຖືກ ມັນໜາວລະ ໜາວ ເວົ້າບໍ່ຖືກປານໃດ ຊັ້ນເດີ ທອດປີກໄກ່ລະຊັ້ນເນາະ ປີກໄກ່ມັນຂາ ຂາໂຕ້ໄກ່ ອັນນີ້ກໍ ມັນກໍ ກ້ຊິສຸກແລ້ວເດີ້. ເອົາ ເທົ່ານັ້ນແຫຼະ ກໍຊິມີທອດປີກໄກ່ໄປກິນກັບຕຳແຈ່ວນະ. ໜ້າເບິ່ງກັນໃໝ່ເນາະ. ບາຍບາຍ.